ຕີບຢູ່ ແລະ ຊົນເຜົ່າບໍ ຈະໄດ້ຈັດຂຶ້ນ 2 ວັນ. ເປັນຈັ່ງໃດ ໄດ້ດິນຫຼາຍຢູ່ບໍ່? ເອີ ກໍໄດ້ຫຼາຍເຕີບຢູ່. ຜ່ານຖິ່ນດິນແດນນີ້ ອຸດົມຮັ່ງມີດ້ວຍພູມ ໝໍລາວໃຫ້ຢູ່ບໍ່? ໂອ້ຍ ເຫຼືອເຟືອ. ໂອ້ ດີ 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 ຄັກ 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 ຄັກ. ເຮີ້ຍ ຢູ່ລຸ່ມນະມີດິນໜຽວຫຼາຍບໍ່? ຢູ່ເທິງນະມີແຕ່ໝາກຫີນເວີຍ. ເອີ ກໍມີລະບໍ ທັງດິນໜຽວ ດິນດາກ ຊິຕັກຂຶ້ນເມືອໃຫ້ເດີ. ເອີ ເອົາ ເອົາ ເອົາສ່ວນນີ້ລົງໄປຕັກຂຶ້ນມາໃຫ້ແດ່ໄວ. ຜ່ານຖິ່ນດິນແດນນີ້ ອຸດົມຮັ່ງມີດ້ວຍພູມປັນຍາ ປະດິດຄິດຄົ້ນ ແລະ ພັດທະນາ ຈົນເປັນສິນຄ້າສົ່ງອອກໄປຂາຍ. ຈາກດິນໜຽວນຳມາປັ້ນ ສ້າງ ແລະ ສັນເຄື່ອງໃຊ້ໄດ້ຫຼາກຫຼາຍ, ມີຫຼາຍຮູບ ຫຼາຍແບບ ຫຼາຍລວດລາຍ, ເສີມຂະຫຍາຍສ້າງລາຍໄດ້ໃຫ້ຄອບຄົວແທ້ແລ້ວ. ຜ່ານຖິ່ນດິນແດນນີ້ ອຸດົມຮັ່ງມີດ້ວຍພູມປັນຍາ ຈາກກ້ອນດິນທີ່ ຊາ ແລະ ການລ້ຽງຜີບ້ານຜີເຄື່ອງດັ່ງນີ້ ມີດອກໄມ້, ທູບ, ທຽນ, ເຂົ້າຕົ້ມ, ເຂົ້າໜົມ, ເຄື່ອງຄ້ຽວໝາກ, ກອກຢາ, ນ້ຳສົ້ມ, ນ້ຳຫວານ, ໝາກໄມ້, ເຫຼົ້າໄຫ, ໄກ່ໂຕ, ເຫຼົ້າເດັດ, ຢາປາ ແລະ ອື່ນໆທີ່ຫາມາໄດ້. ມີເຄື່ອງນຸ່ງຫົ່ມແບບປະດັບສີ, ສາຍສ້ອຍ, ສັງວານ, ກຳໄລແຂ້ງ, ກຳໄລແຂນ, ເກົາຜົມ. ງານບຸນຖັ່ງບັ້ງຂອງຊົນເຜົ່າມະກອງ ແລະ ຊົນເຜົ່າບອບ ຈະໄດ້ຈັດຂຶ້ນ 2 ວັນເຕັມ. ມື້ທີໜຶ່ງກໍຈະໄດ້ຫ້າງຫາກະກຽມເຄື່ອງປະດັບອີຍ້ອງ, ເຮັດຕົ້ນເຮັດລັນ, ປັກດອກໄມ້ບູຊາ, ເຮັດຮູບສັດທຸກຊະນິດ ແລະ ກະກຽມເຄື່ອງແຕ່ງຢູ່ຄົວກິນ ຕາມສັດທາຂອງຜູ້ທີ່ຮ່ວມງານ. ຕອນເຊົ້າມື້ທີສອງ ເປັນມື້ຕັ້ງ ກໍຈະມີການຟ້ອນ, ຜູ້ຊາຍເປົ່າແຄນ, ຈະເຫັນໄດ້ວ່າຜູ້ຍິງຈະມີແພສີແດງແຂວນຫົວ, ມືຖືກະບັງໄມ້ໄຜ່. ເລີ່ມຟ້ອນແຕ່ເຊົ້າຈົນຄ່ຳ, ພັກຜ່ອນແຕ່ເວລາກິນເຂົ້າເທົ່ານັ້ນ. ມາຮອດຍາມກາງຄືນກໍຈະມີການຄົບງັນຟ້ອນຈົນແຈ້ງ. ຕື່ນເຊົ້າມາກໍຈະມີການບາສີໃຫ້ແກ່ລູກລ້ຽງຂອງຕົນ, ຖືວ່າສຳເລັດງານ. ງານບຸນຖັ່ງບັ້ງຈະໄດ້ຈັດຂຶ້ນທຸກໆປີ, ປະບໍ່ໄດ້. ຖ້າປະ, ແມ່ໝໍຈະເປັນເຈັບໄຂ້ບໍ່ເຊົາ. ມາຮອດເຊັ່ນລູກເຊັ່ນຫຼານ ກໍຈະໄດ້ພາກັນເຮັດບຸນຖັ່ງບັ້ງນີ້ ເພື່ອສືບທອດຮີດຄອງປະເພນີອັນດັ້ງເດີມຂອງຊົນເຜົ່າມະກອງ ແລະ ຊົນເຜົ່າບອບນັ້ນເອງ. ບຸນຖັ່ງບັ້ງ ເປັນຮີດຄອງປະເພນີຂອງຊົນເຜົ່າມະກອງ ແລະ ຊົນເຜົ່າບອບ ທີ່ເຄີຍປະຕິບັດກັນ